ຕາມການໃຫ້ສຳພາດຂອງທ່ານ ສຸວັນໄຊ ລິດທະລັງສີ ນາຍບ້ານໂພນສົມບູນ ໄດ້ໃຫ້ຮູ້ເຖິງສະພາບຄວາມເສຍຫາຍຈາກຜົນກະທົບຂອງພາຍຸໝາກເຫັບໃນວັນທີ 22 ມີນາຜ່ານມາວ່າ, ຜ່ານການລົງເກັບກຳຄອບຄົວທີ່ຖືກຜົນກະທົບເບື້ອງຕົ້ນ ມີ 430 ຄອບຄົວ, ໃນນັ້ນແບ່ງອອກເປັນສາມເຂດຜົນກະທົບຄື ເຂດໃຈກາງບ້ານ, ເຂດສັນພູກະແຕ ແລະ ເຂດການຜະລິດເຮືອນສວນ. ຈາກນັ້ນກໍໄດ້ສົມທົບກັບອຳນາດປົກຄອງບ້ານ, ຫ້າງຮ້ານຕ່າງໆ ລົງແກ້ໄຂບັນເທົາທຸກບາງຈຸດ ແລະ ໃນເມື່ອບໍ່ດົນມານີ້ ທາງນະຄອນຫຼວງ ແລະ ເມືອງ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ ເປັນຕົ້ນ ເຂົ້າສານ, ນ້ຳດື່ມ, ໝີ່, ໄຂ່, ມຸ້ງ ແລະ ສາດ ມາແຈກຢາຍໃຫ້ແກ່ຜູ້ທີ່ໄດ້ຮັບຜົນກະທົບ. ຖືວ່າການຊ່ວຍເຫຼືອຄັ້ງນີ້ຍັງບໍ່ພຽງພໍກັບຄວາມຕ້ອງການ, ເພາະວ່າພວກເຮົາລາຍງານຂັ້ນຕົ້ນແມ່ນ 430, ບັດເຮົາມາກວດເບິ່ງຕົວຈິງມັນຕົກຢູ່ 584 ຄອບຄົວ. ສາເຫດຍ້ອນວ່າເຂົາເຈົ້າມາຢູ່ນຳຮົ້ວນຳສວນ, ມີດິນມາປຸກເຮືອນ, ຕື່ນເຊົ້າມາເຂົາເຈົ້າມາເຫັນເຮືອນເຂົາເຈົ້າເປ່ເພ, ເຂົາເຈົ້າມາແຈ້ງຊີ້ນະ. ຕົວເລກມັນເພີ່ມຂຶ້ນໃນນັ້ນ. ແທ້ຈິງຕົວເລກຖ້າເຮົາຊິເອົາຕາມຄອບຄົວນີ້ແມ່ນ 430, ແຕ່ເຂົາເຈົ້າມາຢູ່ນຳຮົ້ວນຳສວນເນາະ, ມັນເພີ່ມຂຶ້ນຈັ່ງຊັ້ນຫັ້ນນາເນາະ, ມັນເພີ່ມຂຶ້ນຈັ່ງຊັ້ນ. ພວກເຮົາກໍຍັງຕ້ອງການອີກເນາະ, ພວກເຮົາຈຸດໜັກທີ່ຕ້ອງການ ເພິ່ນຢາກໄດ້ອັນກະເບື້ອງມຸງຫຼັງຄານີ້ແຫຼະຫັ້ນນາ, ຈຸດໜັກ ເພາະມັນຈ້ອຍຝົນມາແລ້ວມັນຊິບໍ່ມີບ່ອນນອນບ່ອນຫຍັງຫັ້ນ. ມື້ວານນີ້ການນຳນະຄອນຫຼວງເພິ່ນ ຜ່ານມາເພິ່ນມອບເປັນເຂົ້າເປັນວັດຖຸແລ້ວເນາະ, ມື້ວານນີ້ການນຳທ່ານ ສີລາ ເພິ່ນມາມອບເປັນເງິນໃຫ້ບ້ານຫັ້ນ 100 ລ້ານ, ມອບເງິນໃຫ້ຜູ້ຖືກບາດເຈັບອີກ, ຜູ້ບາດເຈັບຫຼາຍເພິ່ນໃຫ້ 5 ລ້ານ, ຜູ້ຖືກບາດເຈັບທຳມະດາເພິ່ນໃຫ້ 3 ລ້ານເນາະ. ອັນນີ້ກໍຂ້າພະເຈົ້າກໍຂໍຂອບອົກຂອບໃຈນຳການນຳທີ່ພາກລັດເພິ່ນໄດ້ເບິ່ງໄດ້ແຍງ, ຈັ່ງໃດເພິ່ນກໍບໍ່ຖິ້ມເຮົາຢູ່ແລ້ວ, ເຮົາກໍບໍ່ຖິ້ມ ແລ້ວກໍເຮົາເປັນແກນກາງໃຫ້ເພິ່ນຫັ້ນເນາະ, ອັນນັ້ນເພິ່ນກໍບໍ່ຖິ້ມເຮົາຢູ່ແລ້ວ 100% ແລ້ວອັນນີ້ນະ. ທາງອົງການປົກຄອງບ້ານເຮົາກໍຝາກເຖິງການນຳຫັ້ນແຫຼະ, ຂໍການຊ່ວຍເຫຼືອຕື່ມເນາະ, ຈະເປັນເຂົ້າ ເປັນນ້ຳ ເປັນໝີ່ໄວໆ ຫຍັງກໍຢ່າ, ເຖິງວ່າຖ້າວ່າເປັນກະເບື້ອງ ມັນກໍຊິຊ່ວຍເບິດສູ່ຄົນ ມັນກໍບໍ່ໄດ້ ມັນໜັກເນາະ. ເຮົາຈະຂໍເປັນເຂົ້າ ເປັນວັດຖຸ ຈະແກ້ບັນເທົາທຸກໄປຕື່ມອີກ. ສຳລັບສະພາບພື້ນຖານໂຄງລ່າງ, ປັດຈຸບັນລະບົບໄຟຟ້າ ແລະ ນ້ຳປະປາຍັງບໍ່ທັນສາມາດນຳໃຊ້ໄດ້ປົກກະຕິ, ເນື່ອງຈາກມີຕົ້ນໄມ້ລົ້ມທັບສາຍໄຟຫຼາຍຈຸດ, ເຊິ່ງເຈົ້າໜ້າທີ່ເຕັກນິກກຳລັງເລັ່ງມືສ້ອມແປງຢ່າງຮີບດ່ວນ. ປັດຈຸບັນເຮືອນປະຊາຊົນແມ່ນໄດ້ເລີ່ມສ້ອມແປງແລ້ວປະມານ 90%. ສິ່ງທີ່ຍາກທີ່ສຸດໃນເວລານີ້ແມ່ນກະເບື້ອງມຸງຫຼັງຄາທີ່ຂາດຕະຫຼາດ ແລະ ລະບົບໄຟຟ້ານ້ຳປະປາທີ່ເຈົ້າໜ້າທີ່ພວມເລັ່ງສ້ອມແປງໃຫ້ກັບຄືນມານຳໃຊ້ໄດ້ໂດຍໄວ. ທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ສຳລັບການມອບເງິນຊ່ວຍເຫຼືອຄັ້ງນີ້ປະກອບມີ ບໍລິສັດ PSL ມອບ 1 ຕື້ກີບ, ບໍລິສັດ SPS ມອບມູນຄ່າ 300 ລ້ານກີບ, ພະແນກການເງິນນະຄອນຫຼວງວຽງຈັນ 100 ລ້ານກີບ, ກຸ່ມບໍລິສັດຊຽງເຊີນ 30 ລ້ານກີບ, ອົງການປົກຄອງເມືອງຈັນທະບູລີ 50 ລ້ານກີບ, ອົງການປົກຄອງເມືອງໄຊທານີ 30 ລ້ານກີບ ແລະ ເມືອງສີສັດຕະນາກ 20 ລ້ານກີບ. ໂອກາດນີ້, ທ່ານ ອັດສະພັງທອງ ສີພັນດອນ ໄດ້ຕາງໜ້າໃຫ້ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ສະແດງຄວາມຂອບໃຈຕໍ່ການປະກອບສ່ວນຊ່ວຍເຫຼືອດັ່ງກ່າວ, ພ້ອມທັງຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມ ຮ່ວມກັນຊ່ວຍເຫຼືອປະກອບສ່ວນຊ່ວຍປະຊາຊົນໃຫ້ຫຼາຍຂຶ້ນ, ໂດຍໄດ້ຍົກໃຫ້ເຫັນຄວາມຫຍຸ້ງຍາກ ແລະ ຈຳເປັນອັນຮີບດ່ວນທີ່ປະຊາຊົນຕ້ອງການຄວາມຊ່ວຍເຫຼືອ ເປັນຕົ້ນ ແຮງງານ, ເຄື່ອງອຸປະໂພກບໍລິໂພກ, ອຸປະກອນສ້ອມແປງເຮືອນ, ໂດຍສະເພາະສັງກະສີ, ກະເບື້ອງມຸງຫຼັງຄາເຮືອນ ແລະ ຂອງເຄື່ອງໃຊ້ທີ່ຈຳເປັນອື່ນໆ. ໄພພິບັດທຳມະຊາດດັ່ງກ່າວໄດ້ເກີດຂຶ້ນໃນຕອນແລງຂອງວັນທີ 22 ມີນາ 2026 ຜ່ານມາ, ເຊິ່ງໄດ້ສົ່ງຜົນເສຍຫາຍຢ່າງຫຼວງຫຼາຍໃຫ້ແກ່ປະຊາຊົນຈຳນວນເຈັດບ້ານ, ຫຼາຍພັນຄອບຄົວທີ່ອາໄສຢູ່ໃນຂອບເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສ່ວນໃນວັນທີ 25 ມີນາ ກໍໄດ້ມີພິທີຮັບເງິນຊ່ວຍເຫຼືອໄພພິບັດທຳມະຊາດ ພາຍຸໝາກເຫັບຢູ່ທາງເມືອງສີໂຄດຕະບອງ, ເຊິ່ງປະກອບມີທ່ານ ສັງຄົມ ຈັນສຸກ ປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ ພ້ອມຄະນະ ມອບເງິນຈຳນວນ 150 ລ້ານກີບ ແລະ ທ່ານ ສົມບູນ ເນຕິບັນດິດ ປະທານບໍລິສັດທິບປະຈັນກໍ່ສ້າງ ແລະ ຕິດຕັ້ງໄຟຟ້າຈຳກັດ ມອບເງິນ 100 ລ້ານກີບ, ໂດຍການກ່າວຮັບຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງມີພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້, ທ່ານ ສິລິລາດ ທົງສິນ ທອງເພັງ ໄດ້ຕາງໜ້າໃຫ້ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ກ່າວສະແດງຄວາມຂອບໃຈຕໍ່ການປະກອບສ່ວນຊ່ວຍເຫຼືອດັ່ງກ່າວ, າວ, ເຊິ່ງເງິນທີ່ໄດ້ຮັບໃນຄັ້ງນີ້ ແມ່ນຈະນຳໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ, ໂດຍສະເພາະໃຫ້ການຊ່ວຍເຫຼືອແກ່ຄອບຄົວປະຊາຊົນຜູ້ໄດ້ຮັບຜົນກະທົບໃຫ້ທົ່ວເຖິງ, ເພື່ອນຳໃຊ້ເຂົ້າໃນການສ້ອມແປງເຮືອນທີ່ເປ່ເພເສຍຫາຍຈາກພາຍຸດັ່ງກ່າວ. ເວລາຕໍ່ມາ, ທ່ານ ສິນລະປະກອນ ພົມມະໄຊສີ ຫົວໜ້າຫ້ອງວ່າການປົກຄອງນະຄອນຫຼວງຈັນ ຍັງໄດ້ຮັບເຄື່ອງຊ່ວຍເຫຼືອປະເພດໄຂ່ໄກ່ຈຳນວນ 100 ແຕະ ຈາກທ່ານນາງ ໄຊທານີ ຈັນທະວົງສາ ເຈົ້າຂອງຟາມລ້ຽງໄກ່ໄຂ່ NCG ເຊິ່ງຈະນຳໄປມອບໃຫ້ຄອບຄົວປະຊາຊົນ ກໍຄືພາກສ່ວນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຢູ່ເມືອງສີໂຄດຕະບອງ ເຊິ່ງເກີດຂຶ້ນໃນວັນທີ 22 ມີນາ 2026 ຜ່ານມາ. ທັງນີ້ເພື່ອເປັນການປະກອບສ່ວນ ສີສຸດາ ໂສພາວັນດີ ກຳມະການຄະນະບໍລິຫານງານພັກກະຊວງຍຸຕິທຳ ໄດ້ນຳພາພະນັກງານລັດຖະກອນກະຊວງ ເຂົ້າຮ່ວມຮັບຊົມຫໍພິພິທະພັນປ້ອງກັນຄວາມສະຫງົບປະຊາຊົນ ເພື່ອຮັບຮູ້ເຂົ້າໃຈເຖິງຜົນງານ, ໄຊຊະນະ, ທາດແທ້, ມູນເຊື້ອ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບໃນແຕ່ລະໄລຍະ. ເຊິ່ງຫໍພິພິທະພັນ ປກສ ໄດ້ຮັບການສ້າງຕັ້ງຂຶ້ນໃນປີ 1977 ເມື່ອກ່ອນເປັນຫ້ອງວາງສະແດງນ້ອຍຫ້ອງໜຶ່ງ ຢູ່ໃນຫໍວາງສະແດງມູນເຊື້ອກອງທັບປະຊາຊົນລາວ. ເບື້ອງຕົ້ນມີຮູບພາບ ແລະ ວັດຖຸພັນພຽງ 30 ກວ່າຊະນິດ. ມາຮອດວັນທີ 11 ກໍລະກົດ 2005 ໄດ້ແຍກອອກຈາກຫໍວາງສະແດງມູນເຊື້ອກອງທັບປະຊາຊົນລາວຢ່າງເປັນທາງການ ແລະ ໄດ້ມາຈັດວາງສະແດງຢູ່ສະໂມສອນຂອງກະຊວງປ້ອງກັນຄວາມສະຫງົບ ເພື່ອຮັບໃຊ້ກອງປະຊຸມ ແລະ ອັນສຳຄັນຕ່າງໆຂອງພັກຂອງຊາດ. ຫໍພິພິທະພັນປ້ອງກັນຄວາມສະຫງົບປະຊາຊົນ ມີເນື້ອທີ່ 9,100 ຕາແມັດ, ເນື້ອທີ່ວາງສະແດງ 7,397 ຕາແມັດ, ມີຮູບພາບທັງໝົດ 541 ແຜ່ນ, ວັດຖຸພັນຕ່າງໆ 1,000 ກວ່າລາຍການ, ໄດ້ແບ່ງອອກເປັນເກົ້າພາກວາງສະແດງຄື ວາງສະແດງພາຍໃນມີແປດພາກ ແລະ ວາງສະແດງກາງແຈ້ງໜຶ່ງພາກ, ປະກອບມີລົດ AM, ລົດດັບເພີງ, ລົດ 66, ລົດອູອອດ, ລົດລາດາ, ເຮືອ, ປືນ ແລະ ລົດຈັກ ທີ່ກຳລັງປ້ອງກັນຄວາມສະຫງົບໃຊ້ຄຸມແຫ່ການນຳແຂກພາຍໃນ ແລະ ຕ່າງປະເທດ. ພິເສດການເຂົ້າຮ່ວມຮັບຊົມໃນຄັ້ງນີ້ ຍັງໄດ້ມອບປຶ້ມກົດໝາຍຈຳນວນໜຶ່ງໃຫ້ແກ່ຫໍພິພິທະພັນປ້ອງກັນຄວາມສະຫງົບປະຊາຊົນ ເພື່ອນຳໄປວາງສະແດງ ແລະ ນຳໃຊ້ເຂົ້າໃນວຽກງານວິຊາສະເພາະອີກດ້ວຍ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ມີນາ 2026 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສີທອງ ສີຂາວ ຫົວໜ້າກົມແຜນການ ກະຊວງສຶກສາທິການ ແລະ ກິລາ, ທ່ານ ໄມເຄິນ ແດັບໂບ ຫົວໜ້າຄະນະທີມງານທະນາຄານໂລກ ພ້ອມດ້ວຍຫົວໜ້າ, ຮອງຫົວໜ້າກົມ, ສະຖາບັນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນຈະໄດ້ຮັບຟັງການລາຍງານຄວາມຄືບໜ້າຂອງໂຄງການ, ລວມທັງວຽກງານການເງິນ, ວຽກງານຈັດຊື້ຈັດຈ້າງ, ວຽກງານສິ່ງແວດລ້ອມ ແລະ ສັງຄົມ, ການປະຕິບັດບັນດາໜ້າວຽກທີ່ຕົກລົງຮ່ວມກັນໃນການຊຸກຍູ້ຕິດຕາມ ແລະ ເຮັດວຽກຮ່ວມກັນ ລະຫວ່າງທະນາຄານໂລກ ແລະ ໜ່ວຍຈັດຕັ້ງປະຕິບັດໃນຄັ້ງທີ່ຜ່ານມາ, ຜົນການຈັດຕັ້ງປະຕິບັດບັນດາກິດຈະກຳຕ່າງໆຂອງແຕ່ລະໜ່ວຍງານການຈັດຕັ້ງປະຕິບັດໂຄງການຢູ່ໃນໄຕມາດ 1 ແລະ ແຜນການຈັດຕັ້ງປະຕິບັດກິດຈະກຳໃນໄຕມາດ 2, ພ້ອມທັງຈະໄດ້ຮັບຟັງບາງບັນຫາສິ່ງທ້າທາຍ, ວິທີການແກ້ໄຂ ແລະ ຂໍ້ສະເໜີຕ່າງໆ ເພື່ອຮັບຮູ້ຂໍ້ມູນ, ແລກປ່ຽນ, ຮຽນຮູ້ປະສົບການເຊິ່ງກັນແລະກັນ ແລະ ຮັບປະກັນການຈັດຕັ້ງປະຕິບັດໂຄງການໃຫ້ໄດ້ຮັບຜົນສຳເລັດດີຂຶ້ນເທື່ອລະກ້າວ. ແຜນການຈັດຕັ້ງປະຕິບັດກິດຈະກຳປະຈຳປີ 2026 ຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ ໄດ້ຮັບອະນຸມັດຈາກທະນາຄານໂລກ ແລະ ຄະນະນຳກະຊວງສຶກສາທິການ ແລະ ກິລາ ໃນເດືອນກຸມພາ 2026 ທີ່ຜ່ານມາ, ລວມທັງໝົດ 414 ກິດຈະກຳ, ມີປະມານ 13 ລ້ານກວ່າໂດລາສະຫະລັດ, ເຊິ່ງທຸກພາກສ່ວນຈະໄດ້ສຸມໃສ່ເຂົ້າໃນການຈັດຕັ້ງປະຕິບັດໃຫ້ສຳເລັດ ແລະ ບັນລຸຕາມແຜນການທີ່ວາງໄວ້ໃນປີນີ້. ເຖິງຢ່າງໃດກໍຕາມ, ຕາມທີ່ໄດ້ຕິດຕາມຂອງແຕ່ລະໜ່ວຍງານການຈັດຕັ້ງປະຕິບັດໂຄງການໄລຍະຜ່ານມາເຫັນວ່າ ຍັງມີກິດຈະກຳຈຳນວນໜຶ່ງທີ່ບາງໜ່ວຍງານໄດ້ນຳເອົາແຜນກິດຈະກຳຂອງປີ 2025 ມາສືບຕໍ່ຈັດຕັ້ງປະຕິບັດຢູ່ໃນໄຕມາດທີ 1 ຂອງປີ 2026 ເຊິ່ງລາຍລະອຽດແມ່ນສະເໜີໃຫ້ແຕ່ລະໜ່ວຍງານການຈັດຕັ້ງປະຕິບັດໂຄງການ ລາຍງານຄວາມຄືບໜ້າ, ບາງບັນຫາສິ່ງທ້າທາຍ, ວິທີການແກ້ໄຂ, ການສະຫຼຸບສະສາງເງິນລ່ວງໜ້າ, ລວມທັງການສ້າງແຜນງົບປະມານ ເພື່ອຈັດຕັ້ງປະຕິບັດກິດຈະກຳທີ່ໄດ້ຮັບອະນຸມັດແລ້ວ, ແຜນໃນໄຕມາດທີ 2 ເພື່ອເປັນຂໍ້ມູນສຳຄັນ ແລະ ເປັນບ່ອນອີງໃຫ້ແກ່ຄະນະຮັບຜິດຊອບໂຄງການ ແລະ ທີມງານທະນາຄານໂລກ ໄດ້ຊຸກຍູ້ຕິດຕາມ ແລະ ໃຫ້ການສະໜັບສະໜູນໃນປັດຈຸບັນ ແລະ ຕໍ່ໜ້າ ເພື່ອໃຫ້ສຳເລັດຕາມແຜນ. ພິທີຈັດຂຶ້ນໃນວັນທີ 23 ມີນາ 2026 ໂດຍການເປັນປະທານຂອງພະອາຈານອະທິປະໄຕ ໄມຕີຈິດ, ຮອງປະທານຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ມີພະອາຈານ ຄຳຜຸຍ ບຸບຜາພອນ, ປະທານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ, ທ່ານ ວັນນາ ແກ້ວສັນຕິ, ປະທານແນວລາວສ້າງຊາດແຂວງ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 23 ທັນວາ 2025 ຜ່ານມາ ຢູ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ກອງປະຊຸມໄດ້ດຳເນີນພາຍໃຕ້ບັນຍາກາດແຫ່ງຄວາມສາມັກຄີ, ເປັນເອກະພາບ, ຄວາມຮັບຜິດຊອບການເມືອງສູງ, ມີບັນຍາກາດຟົດຟື້ນ, ສ້າງສັນ ແລະ ກົງໄປກົງມາ, ພ້ອມກັນຄົ້ນຄວ້າຕົກລົງບັນຫາທີ່ສຳຄັນຂອງອົງການພຸດທະສາສະໜາ, ຄົ້ນຄວ້າ ແລະ ຮັບຮອງເອົາບັນດາເນື້ອໃນທິດທາງແຜນການ, ວຽກຈຸດສຸມ ແລະ ແຜນພັດທະນາອົງການພຸດທະສາສະໜາ 5 ປີຕໍ່ໜ້າ, ເຊິ່ງປະກອບມີ 11 ວຽກຈຸດສຸມ, ເຈັດແຜນງານ, 24 ໂຄງການ, 58 ກິດຈະກຳ, ຄົ້ນຄວ້າ ແລະ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 9 ຈຳນວນ 99 ອົງ, ຮັບຮອງຄະນະກຳມະການບໍລິຫານງານປະຈຳການ 26 ອົງ. ນອກນີ້, ວຽກງານວັດທະນະທຳເປັນບັນຫາສຳຄັນທີ່ທ້າທາຍຫຼາຍໃນປັດຈຸບັນ, ໂດຍສະເພາະໃນກຸ່ມຄົນໄວໜຸ່ມຮຸ່ນໃໝ່, ບວກກັບການກະຈາຍຂໍ້ມູນຂ່າວສານທາງອອນລາຍໃນຫຼາຍຮູບແບບທີ່ທັນສະໄໝ ໄດ້ສົ່ງຜົນກະທົບຕໍ່ແນວຄິດຈິນຕະນາການ, ພຶດຕິກຳການປະຕິບັດຕ່າງໆ ບໍ່ສອດຄ່ອງກັບວັດທະນະທຳລາວເທົ່າທີ່ຄວນ, ຂາດຄວາມເປັນເຄົ້າຄົງເດີມອັນດີງາມຂອງຊາດລາວ. ບັນຫາເຫຼົ່ານີ້ເກີດຈາກການເຜີຍແຜ່ວັດທະນະທຳລາວເຮົາຍັງບໍ່ທັນກວ້າງຂວາງ, ບໍ່ທັນສາມາດເຂົ້າເຖິງຈິດໃຈຂອງຄົນຮຸ່ນໃໝ່, ຍ້ອນການແຊກແຊງວັດທະນະທຳຈາກພາຍນອກທີ່ມີທ່າແຮງຫຼາຍດ້ານ ທີ່ຄ່ອຍໆເຊື່ອມຊຶມເຂົ້າວັດທະນະທຳສັງຄົມລາວໃນປັດຈຸບັນ. ຕໍ່ກັບບັນຫາດັ່ງກ່າວ, ຈຶ່ງຮຽກຮ້ອງໃຫ້ຂະແໜງການທີ່ກ່ຽວຂ້ອງ ປະສານສົມທົບກັນຢ່າງໃກ້ຊິດເພື່ອປຶກສາຫາລື ແລະ ເປັນເຈົ້າການແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມຕ່າງໆຮ່ວມກັນ ເພື່ອປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງ 2026 ໂຄງການເມດຕາທຳ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານ 5 ປີ ແຕ່ປີ 2021 ຫາ 2025 ແລະ ສະເໜີແຜນງານ 5 ປີ 2026 ຫາ 2030 ຢູ່ທີ່ສູນປະຊຸມ ICTC ນະຄອນຫຼວງວຽງຈັນ ໂດຍການເປັນປະທານຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພະອາຈານອະທິປະໄຕ ໄມຕີຈິດ ຮອງປະທານສູນກາງ, ຫົວໜ້າຫ້ອງການສູນກາງ ອພສ ສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນປະທານໂຄງການເມດຕາທຳ, ພ້ອມດ້ວຍພະເຖລານຸເຖລະ ຈາກຄະນະບໍລິຫານງານສູນກາງ, ຄະນະຮັບຜິດຊອບໂຄງການເຂົ້າຮ່ວມ, ຝ່າຍຄາລະວາດໃຫ້ກຽດເຂົ້າຮ່ວມໂດຍປ້ານາລີ ສີສຸລິດ ພັນລະຍາປະທານປະເທດ, ພ້ອມດ້ວຍບັນດາການນຳພັກລັດ, ໜ່ວຍງານທີ່ກ່ຽວຂ້ອງ, ຕະຫຼອດຮອດຄູອາຈານ ແລະ ນອກນັກຮຽນເຍົາວະຊົນເຂົ້າຮ່ວມ. ກອງປະຊຸມຜູ້ເຂົ້າຮ່ວມໄດ້ຮັບຟັງການລາຍງານບົດສະຫຼຸບການເຄື່ອນໄຫວວຽກງານໄລຍະ 5 ປີທີ່ຜ່ານມາ ຄື 2021 ຫາ 2025 ຂອງໂຄງການເມດຕາທຳ ທີ່ມີທັງຜົນສຳເລັດ ແລະ ບົດຮຽນທີ່ຖອດຖອນໄດ້ ຜ່ານສີ່ຍຸດທະສາດ ຄື ໜຶ່ງ ການຍົກລະດັບຄວາມສາມາດທີ່ຈຳເປັນຂອງທີມງານ ແລະ ອົງກອນຂັ້ນສູງ ແລະ ຂັ້ນທ້ອງຖິ່ນ ໃນການຈັດຕັ້ງປະຕິບັດກິດຈະກຳ ເຊັ່ນ ການລະດົມທຶນ, ການຈັດຝຶກອົບຮົມ, ການສ້າງບຸກຄະລາກອນສືບທອດ ແລະ ຈັດກອງປະຊຸມສະຫຼຸບຖອດຖອນບົດຮຽນການເຄື່ອນໄຫວວຽກງານປະຈຳປີ. ສອງ ການໂຄສະນາເຜີຍແຜ່ສຶກສາອົບຮົມຜົນຮ້າຍຂອງສິ່ງເສບຕິດ, ຜົນຮ້າຍຂອງພະຍາດເອດ, ບົດບາດຜູ້ສູງອາຍຸ, ບົດບາດຍິງຊາຍ ແລະ ສິດທິເດັກ ແລະ ການບໍລິການຊຸມຊົນ, ແນໃສ່ພັດທະນາຄົນໃຫ້ມີຄຸນນະທຳ, ຈະລິຍະທຳ, ອາລົມຈິດ ແລະ ສະຕິປັນຍາ. ສາມ ປູກຈິດສຳນຶກໃຫ້ເດັກນ້ອຍໃນໂຮງຮຽນ ແລະ ຊຸມຊົນ ໃນການຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພ້ອມທັງສົ່ງເສີມໃຫ້ປະຕິບັດຕົວຈິງ. ສີ່ ສ້າງທັດສະນະຄະຕິ ແລະ ທັກສະການຮັບມືກັບຄວາມສ່ຽງທາງໄພພິບັດ ແລະ ການລະບາດຂອງພະຍາດ ຜ່ານກິດຈະກຳຕ່າງໆ ທີ່ທາງໂຄງການຈັດຂຶ້ນຕະຫຼອດໄລຍະ 5 ປີ ທີ່ໄດ້ຮັບການສະໜັບສະໜູນງົບປະມານຈາກຜູ້ທີ່ມີສັດທາທົ່ວໄປພາຍໃນປະເທດ ແລະ ຈາກການລະດົມທຶນໃນການຈັດງານບຸນຜ້າປ່າ ລວມທັງໝົດ 3 ຕື້ກວ່າກີບ. ສຳລັບແຜນຍຸດທະສາດ 5 ປີໃນຕໍ່ໜ້າຄື 2026 ຫາ 2030 ທາງໂຄງການເມດຕາທຳໄດ້ວາງແຜນງານ ແລະ ຫ້າຍຸດທະສາດ ເພື່ອສືບຕໍ່ຈັດຕັ້ງປະຕິບັດເຄື່ອນໄຫວວຽກງານໃຫ້ມີຜົນສຳເລັດຄື ຈະສືບຕໍ່ສ້າງຄວາມເຂັ້ມແຂງດ້ານສະມັດຖະພາບຂອງທີມງານ ແລະ ອົງກອນ ໃນການຈັດຕັ້ງປະຕິບັດກິດຈະກຳໄດ້ຢ່າງປະສິດທິພາບ, ມີປະສິດທິຜົນຕໍ່ເນື່ອງ ແລະ ຍືນຍົງ, ສ້າງຈິດສຳນຶກ ແລະ ສົ່ງເສີມຄຸນນະທຳ, ຈະລິຍະທຳ ໃຫ້ແກ່ເຍົາວະຊົນ, ຊຸມຊົນ ແລະ ສັງຄົມ ຜ່ານການສຶກສາ ແລະ ໂຄສະນາໃນດ້ານ HIV ແລະ ເອດ ສິ່ງເສບຕິດ, ບົດບາດຍິງຊາຍ, ສິດທິເດັກ, ປູກຈິດສຳນຶກ ແລະ ສ້າງຄວາມຮັບຜິດຊອບໃຫ້ແກ່ຊຸມຊົນໃນການຮັກສາຄຸ້ມຄອງ, ໃຊ້ຊັບພະຍາກອນທຳມະຊາດຢ່າງຍືນຍົງ ແລະ ສ້າງຄວາມພ້ອມທັກສະໃຫ້ຊຸມຊົນໃນການຮັບມືກັບໄພພິບັດ, ການລະບາດຂອງພະຍາດ, ພ້ອມທັງຊ່ວຍເຫຼືອຜູ້ດ້ອຍໂອກາດ ແລະ ຜູ້ທີ່ໄດ້ຮັບຜົນກະທົບຢ່າງທັນທ່ວງທີ ຜ່ານກິດຈະກຳຕ່າງໆ ທີ່ໂຄງການຈະໄດ້ຈັດຂຶ້ນເປັນໄລຍະ 5 ປີ ເພື່ອໃຫ້ປະສົບຜົນສຳເລັດ. ແລະ ສຳລັບສິ່ງທ້າທາຍໃນອະນາຄົດທີ່ຈະຕ້ອງປະຕິບັດໃນທິດທາງແຜນການອີກ 5 ປີຂ້າງໜ້າ ກໍຄື 2026 ເຖິງ 2030 ເນາະ ທີ່ພວກເຮົາຈະຕ້ອງໄດ້ສຸມໃສ່ໃນວຽກງານດັ່ງກ່າວ. ອັນໜຶ່ງກໍຄືສ້າງບຸກຄະລາກອນໃຫ້ພຽງພໍຕໍ່ຄວາມຮຽກຮ້ອງຕ້ອງການຂອງສັງຄົມ. ເພາະວ່າຄຸມື້ນີ້ ມັນໂຊຊຽວ ໂລກສັງຄົມທຸກມື້ນີ້ມັນໄປນຳວຽກໂຊຊຽວເນາະ ສັງຄົມອອນລາຍ ລູກຫຼານເຮົາກໍຕ້ອງໄດ້ຮຽນຮູ້ທາງອອນລາຍ. ນີ້ພວກເຮົາກໍຍັງຕ້ອງໄດ້ມາທົບທວນຄືນໃໝ່ເລື່ອງການເຜີຍແຜ່ສິນລະທຳທາງອອນລາຍແດ່ ແລະກໍລົງຕົວຈິງເນາະ. ອັນນີ້ແມ່ນວຽກຕົວໜຶ່ງອີກທ້າທາຍທີ່ພວກເຮົາຈະຕ້ອງໄດ້ເຮັດ. ຄັນດັ່ງກ່າວນີ້ ເຮົາຕ້ອງໄດ້ສ້າງບຸກຄະລາກອນ ນີ້ ຕົວນີ້ສຳຄັນ ຕ້ອງມີບຸກຄະລາກອນ ມີບຸກຄະລາກອນເພີ່ມຂຶ້ນ ກໍຄືການຝຶກອົບຮົມບຸກຄະລາກອນທາງດ້ານການລົງສອນຕົວຈິງ, ບຸກຄະລາກອນທີ່ຈະມາຮັບຜິດຊອບວຽກງານສື່ອອນລາຍ ໃນການສື່ທຳມະໃຫ້ກັບສັງຄົມເນາະ. ອັນຕໍ່ມາອີກ ສິ່ງທ້າທາຍການລະດົມທຶນ ຄືດັ່ງມື້ນີ້ກໍແມ່ນຖືໂອກາດເອົາການລະດົມທຶນ ເພື່ອປະກອບສ່ວນໃນການສະໜັບສະໜູນກິດຈະກຳຕ່າງໆ ທີ່ຈະໄດ້ປະຕິບັດໃນ 5 ປີນີ້ເນາະ. ພວກເຮົາຕ້ອງໄດ້ຈັດການລະດົມທຶນໃຫ້ເພີ່ມຕື່ມຂຶ້ນຫຼາຍຂຶ້ນ ເພື່ອສະໜອງກັບຄວາມຕ້ອງການຂອງກິດຈະກຳທີ່ເຮົາຈະໄດ້ດຳເນີນ. 26 ມີນາ 2026 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ຟອງສະໝຸດ ຄຳວານວົງສາ ຮອງຫົວໜ້າສູນສະຖິຕິແຫ່ງຊາດ, ທ່ານ ໂທມັສ ລາມານ ອຸປະທູດລຸກຊຳບວກປະຈຳລາວ, ມີບັນດາທ່ານຄະນະຊີ້ນຳໂຄງການ, ບັນດາຫົວໜ້າກົມ, ຮອງກົມ ແລະ ຄູ່ຮ່ວມພັດທະນາ ເຂົ້າຮ່ວມທັງໃນຮູບແບບເຊິ່ງໜ້າ ແລະ ທາງໄກ. ໂຄງການຮ່ວມມືລະຫວ່າງລັດຖະບານ ສປປ ລາວ ແລະ ລາຊະອານາຈັກລຸກຊຳບວກ ແມ່ນໂຄງການຊ່ວຍເຫຼືອລ້າດ້ານວິຊາການ ແນໃສ່ເພື່ອສ້າງຄວາມເຂັ້ມແຂງໃຫ້ສູນສະຖິຕິແຫ່ງຊາດ ກໍຄືລະບົບສະຖິຕິແຫ່ງຊາດ ໃນການຜະລິດສະຖິຕິ ແລະ ຕົວຊີ້ບອກໃຫ້ໄປຕາມມາດຖານສາກົນ ໃນການປະເມີນເປົ້າໝາຍການພັດທະນາແບບຍືນຍົງປີ 2030. ເຊິ່ງລັດຖະບານລາວໄດ້ຮັບເອົາການຊ່ວຍເຫຼືອທາງດ້ານວິຊາການຈາກລັດຖະບານລຸກຊຳບວກ ໂດຍຕາງໜ້າຈາກລັດຖະບານຝ່າຍລາວ ແມ່ນສູນສະຖິຕິແຫ່ງຊາດ ແລະ ຕາງໜ້າຈາກຝ່າຍລັດຖະບານລຸກຊຳບວກ ແມ່ນສະຖາບັນຄົ້ນຄວ້າສະຖິຕິ ແລະ ເສດຖະກິດ ເປັນຜູ້ຈັດຕັ້ງປະຕິບັດໂຄງການ. ໂຄງການຮ່ວມມືດ້ານສະຖິຕິລາວ-ລຸກຊຳບວກ ແມ່ນໂຄງການສືບຕໍ່ຈາກໄລຍະໜຶ່ງ ທີ່ໄດ້ຈັດຕັ້ງປະຕິບັດໃນປີ 2017 ຫາ 2020, ໂຄງການໄລຍະທີ 2 ປີ 2021 ຫາ 2026 ເຊິ່ງໂຄງການ LLPS 2 ຈະສິ້ນສຸດການຈັດຕັ້ງປະຕິບັດໂຄງການ ແລະ ປິດໂຄງການໃນມື້ນີ້. ໃນຕະຫຼອດໄລຍະທີ່ຜ່ານມາ, ສູນສະຖິຕິແຫ່ງຊາດໄດ້ພະຍາຍາມຢ່າງຕໍ່ເນື່ອງໃນການສະໜອງຂໍ້ມູນສະຖິຕິທີ່ເຊື່ອຖືໄດ້ສຳລັບການຕິດຕາມ ແລະ ປະເມີນຜົນການດຳເນີນງານຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ລວມທັງເປົ້າໝາຍການພັດທະນາແບບຍືນຍົງ ເພື່ອຕອບສະໜອງຄວາມຈຳເປັນຂອງຄວາມຕ້ອງການຂໍ້ມູນເພີ່ມຂຶ້ນ, ເຊິ່ງສະແດງໃຫ້ເຫັນຜົນສຳເລັດຫຼາຍດ້ານ. ລັດຖະບານລາວ ແລະ ລາຊະອານາຈັກລຸກຊຳບວກ ໄດ້ເນັ້ນຢ້ຳເຖິງຜົນສຳເລັດອັນແຂງແຮງ ແລະ ຜົນກະທົບທີ່ຍືນຍົງຈາກການຮ່ວມມືດ້ານສະຖິຕິ. ໂດຍເປັນການໝາຍເຖິງການສຳເລັດຂອງໄລຍະທີ 2 ຂອງໂຄງການຮ່ວມມືດ້ານສະຖິຕິລະຫວ່າງລາວ-ລຸກຊຳບວກ, ເຊິ່ງຫົວໃຈສຳຄັນຂອງໂຄງການນີ້ແມ່ນການຮ່ວມມືແບບໃກ້ຊິດໃນລະດັບສະຖາບັນລະຫວ່າງສູນສະຖິຕິແຫ່ງຊາດ ແລະ ສະຖາບັນສະຖິຕິແຫ່ງຊາດຂອງລຸກຊຳບວກ, ໂດຍມີການສະໜັບສະໜູນດ້ານການດຳເນີນງານຈາກທີ່ປຶກສາໂກປາ. ການຮ່ວມມືມື້ນີ້ໄດ້ຖືກສ້າງຂຶ້ນຈາກການວາງແຜນດ້ານເຕັກນິກຮ່ວມກັນ, ການແລກປ່ຽນຢ່າງສະໝ່ຳສະເໝີ ແລະ ການລະດົມນັກຊ່ຽວຊານຈາກທັງສອງສະຖາບັນ, ເຮັດໃຫ້ການຮ່ວມມືມື້ນີ້ບໍ່ພຽງແຕ່ສົ່ງເສີມລະບົບສະຖິຕິໃຫ້ແຂງແຮງຂຶ້ນ, ແຕ່ຍັງເສີມສ້າງຄວາມສຳພັນວິຊາຊີບ ແລະ ການແບ່ງປັນຄວາມຊຳນານລະຫວ່າງສອງປະເທດ. ໂຄງການໄດ້ດຳເນີນການຕັ້ງແຕ່ເດືອນພະຈິກ 2021 ຫາເດືອນມີນາ 2026 ແລະ ໄດ້ສົ່ງເສີມຢ່າງສຳຄັນໃຫ້ແກ່ສູນສະຖິຕິແຫ່ງຊາດ ແລະ ລະບົບສະຖິຕິແຫ່ງຊາດ ດ້ວຍງົບປະມານ 2 ລ້ານກວ່າຢູໂຣ ແລະ ອັດຕາການດຳເນີນງານບັນລຸ 99.8 ສ່ວນຮ້ອຍ. ໂຄງການໄດ້ສຳເລັດ 93 ສ່ວນຮ້ອຍຂອງຜົນຜະລິດທີ່ວາງໄວ້, ເຊິ່ງສະທ້ອນໃຫ້ເຫັນຜົນງານທີ່ແຂງແຮງ ແລະ ການຮ່ວມມືທີ່ມີປະສິດທິຜົນ. ໜຶ່ງໃນຜົນກະທົບທີ່ສຳຄັນທີ່ສຸດ ແມ່ນຢູ່ໃນຂົງເຂດສະຖິຕິດ້ານສິ່ງແວດລ້ອມ. ແມ່ນວ່າກ່ອນໜ້ານີ້ມີຂໍ້ມູນໃນຂົງເຂດນີ້ຢູ່ແລ້ວ, ແຕ່ການດຳເນີນງານຍັງກະຈັດກະຈາຍ ແລະ ບໍ່ທັນເປັນລະບົບສະຖາບັນ. ໂຄງການໄດ້ສະໜັບສະໜູນການຈັດຕັ້ງພະແນກສະຖິຕິສິ່ງແວດລ້ອມ ແລະ ຄວາມຍືນຍົງ ພາຍໃນສູນສະຖິຕິແຫ່ງຊາດ, ໂດຍມີອຳນາດໜ້າທີ່ທີ່ຊັດເຈນ, ການກຳນົດບົດບາດຢ່າງຊັດເຈນ ແລະ ມີເຄື່ອງມືພ້ອມຂັ້ນຕອນການດຳເນີນງານທີ່ຈຳເປັນເພື່ອການດຳເນີນງານແບບຍືນຍົງ. ກອງປະຊຸມຄົ້ນຄວ້າຫາລື ເພື່ອແກ້ໄຂຜົນກະທົບຕໍ່ຄອບຄົວຜູ້ປະສົບໄພພິບັດພາຍຸໝາກເຫັບທີ່ເກີດຂຶ້ນໃນວັນທີ 22 ທີ່ຜ່ານມາ ຢູ່ໃນ 17 ບ້ານຂອງສອງເມືອງຄື ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ໂດຍການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກນະຄອນຫຼວງວຽງຈັນ, ມີຄະນະກຳມະການຄຸ້ມຄອງໄພພິບັດຂັ້ນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ປຶກສາຫາລືວິທີການແກ້ໄຂສຸກເສີນ ແລະ ຟື້ນຟູໄພພິບັດຈາກພາຍຸໝາກເຫັບຢູ່ເມືອງສີໂຄດຕະບອງ, ເມືອງນາຊາຍທອງ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ, ພ້ອມທັງໄດ້ຮັບຟັງການລາຍງານສະພາບການຟື້ນຟູ ແລະ ການໃຫ້ການຊ່ວຍເຫຼືອຈາກພາກສ່ວນລັດ ແລະ ເອກະຊົນ ນັບແຕ່ວັນທີ 23 ເດືອນມີນາ ມາເຖິງປັດຈຸບັນ. ຈາກການລາຍງານຂອງອົງການປົກຄອງຂອງສອງເມືອງທີ່ຖືກຜົນກະທົບດັ່ງກ່າວ, ເພື່ອເປັນການຊອກຫາທິດທາງຟື້ນຟູ ແລະ ຊ່ວຍເຫຼືອປະຊາຊົນໃຫ້ສາມາດປັບປຸງຊີວິດການເປັນຢູ່ຂອງຄອບຄົວໃຫ້ດີຂຶ້ນ. ສຳລັບຜົນການລົງເກັບກຳສະພາບຄວາມເສຍຫາຍທີ່ເກີດຂຶ້ນຈາກເຫດການພາຍຸລະດູຮ້ອນ ຫຼື ພາຍຸໝາກເຫັບ ທີ່ໄດ້ພັດເຂົ້ານະຄອນຫຼວງວຽງຈັນ ໃນວັນທີ 22 ມີນາທີ່ຜ່ານມາ, ເຮັດໃຫ້ 17 ບ້ານຂອງສອງເມືອງໄດ້ຮັບຜົນກະທົບ, ສ້າງຄວາມເສຍຫາຍຢ່າງໜັກໜ່ວງ, ໂດຍສະເພາະເຮືອນຊານຂອງປະຊາຊົນ ແລະ ພື້ນຖານໂຄງລ່າງດ້ານອື່ນໆ ເສຍຫາຍເປັນຈຳນວນຫຼາຍ. ສຳລັບເມືອງສີໂຄດຕະບອງມີ 11 ບ້ານທີ່ຖືກຜົນກະທົບ, ມີ 5,740 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ອາຄານຫ້ອງການຫ້າແຫ່ງ, ພາຫະນະ ແລະ ອື່ນໆ ໄດ້ຮັບຄວາມເສຍຫາຍ. ສ່ວນເມືອງນາຊາຍທອງມີເຈັດບ້ານ, 478 ຫຼັງຄາເຮືອນ. ຈາກເຫດການດັ່ງກ່າວ, ທາງພາກລັດ ແລະ ເອກະຊົນກໍໄດ້ເຂົ້າໃຫ້ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ. ໃນນັ້ນພາກລັດໄດ້ມອບເຄື່ອງຊ່ວຍເຫຼືອສຸກເສີນ ປະກອບມີເຂົ້າສານເຈົ້າ, ເຄື່ອງໃຊ້ຄົວເຮືອນ, ເຄື່ອງສຸຂະອະນາໄມ, ມຸ້ງ, ສາດ, ຢາງ, ໝີ່ໄວໆ, ປ໋ອງປາ ແລະ ເງິນຈຳນວນໜຶ່ງ. ສ່ວນພາກສ່ວນເອກະຊົນກໍໄດ້ໃຫ້ການຊ່ວຍເຫຼືອນ້ຳດື່ມ ແລະ ກະເບື້ອງ, ໄດ້ແບ່ງຄວາມຮັບຜິດຊອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ລົງປະຈຳການຢູ່ຈຸດຕ່າງໆ ເພື່ອຊ່ວຍເຫຼືອ ແລະ ອຳນວຍຄວາມສະດວກໃຫ້ປະຊາຊົນທີ່ໄດ້ຮັບຜົນກະທົບ. ນອກຈາກນີ້, ໄດ້ຕິດຕາມຊ່ວຍເຫຼືອປະຊາຊົນທີ່ບາດເຈັບຈຳນວນໜຶ່ງທີ່ປິ່ນປົວຢູ່ໂຮງໝໍ ແລະ ຜູ້ທີ່ບາດເຈັບເລັກນ້ອຍ, ພ້ອມທັງຈັດສັນທີ່ພັກອາໄສຊົ່ວຄາວໃຫ້ຜູ້ທີ່ໄດ້ຮັບຄວາມເສຍຫາຍ 100 ສ່ວນຮ້ອຍ, ເຊິ່ງຜ່ານການຈັດຕັ້ງປະຕິບັດໄລຍະທີ່ຜ່ານມາພົບຂໍ້ຫຍຸ້ງຍາກ ເປັນຕົ້ນອຸປະກອນການສ້ອມແປງເຮືອນ, ບັນຫາໄຟຟ້າ, ນ້ຳປະປາ ແລະ ບັນຫາອື່ນໆ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ກໍໄດ້ໃຫ້ທິດຊີ້ນຳຕໍ່ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ຮີບຮ້ອນເອົາໃຈໃສ່ແບ່ງໜ້າທີ່ຄວາມຮັບຜິດຊອບກັນຢ່າງລະອຽດຕື່ມ. ຈາກພາຍຸໝາກເຫັບ. ເພື່ອເປັນການປະກອບສ່ວນຊ່ວຍເຫຼືອ ແລະ ບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ. ດັ່ງນັ້ນ, ໃນວັນທີ 26 ມີນາຜ່ານມາ, ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໄດ້ມີພິທີມອບຮັບເງິນຊ່ວຍເຫຼືອຈາກສອງພາກສ່ວນຄື ທ່ານ ຢາງ ສີເຊີນ ຮອງອຳນວຍການບໍລິສັດຢິນເຟິງພັດທະນາອະສັງຫາລິມະຊັບຈຳກັດ ຜູ້ພັດທະນາສວນສີໂຄດຕະບອງ ມອບເງິນຈຳນວນ 50 ລ້ານກີບ ແລະ ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ມອບເງິນ 15 ລ້ານກີບ ກ່າວຮັບເງິນຊ່ວຍເຫຼືອຄັ້ງນີ້ ໂດຍທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ເຊິ່ງມີພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້ ທ່ານ ສິລິລາດ ທົງສິນ ທອງເພັງ ໄດ້ກ່າວສະແດງຄວາມຂອບໃຈຕໍ່ສອງພາກສ່ວນທີ່ໄດ້ໃຫ້ການປະກອບສ່ວນ ບິແບ່ງວັດຖຸປັດໄຈຊ່ວຍເຫຼືອໃນຍາມປະຊາຊົນມີຄວາມທຸກຍາກລຳບາກ, ເຊິ່ງເງິນທີ່ໄດ້ຮັບໃນຄັ້ງນີ້ແມ່ນຈະນຳໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ, ໂດຍສະເພາະໃຫ້ການຊ່ວຍເຫຼືອແກ່ຄອບຄົວປະຊາຊົນຜູ້ໄດ້ຮັບຜົນກະທົບຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ເພື່ອນຳໃຊ້ເຂົ້າໃນການສ້ອມແປງເຮືອນຊານທີ່ເປ່ເພເສຍຫາຍຈາກພາຍຸດັ່ງກ່າວ ເພື່ອໃຫ້ສາມາດກັບຄືນສູ່ສະພາບປົກກະຕິໂດຍໄວ. ໃນວັນທີ 27 ມີນາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໄດ້ມີຫຼາຍພາກສ່ວນສືບຕໍ່ມອບເງິນ ແລະ ເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໃນນັ້ນ ບໍລິສັດ ສີສົມບັດ ເຊົ່າສິນເຊື່ອຈຳກັດ ຮ່ວມກັບພັດຕາຄານເຊັນພິລາ ມອບເງິນຈຳນວນ 400 ລ້ານກີບ, ເຊິ່ງມອບໂດຍທ່ານ ໄຊມອນ ພິລາວົງ ຮອງປະທານບໍລິສັດ ສີສົມບັດ ເຊົ່າສິນເຊື່ອຈຳກັດ. ນອກຈາກນີ້ກໍມີສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ມອບເງິນສົດ 100 ລ້ານກີບ ແລະ ອຸປະກອນເຄື່ອງໃຊ້ເຊັ່ນ ຜ້າຫົ່ມ ແລະ ກະເບື້ອງ, ລວມມູນຄ່າທັງໝົດ 200 ລ້ານກີບ, ມອບໂດຍທ່ານ ມານະຈິດ ຟອງສຸວັນ ຮອງປະທານສະມາຄົມນັກທຸລະກິດນະຄອນຫຼວງວຽງຈັນ. ພ້ອມກັນນີ້, ສູນກາງສະຫະພັນແມ່ຍິງລາວຍັງໄດ້ມອບເງິນ 50 ລ້ານກີບ, ເຊິ່ງມອບໂດຍທ່ານນາງ ທຳມາ ເພັດມີໄຊ ຮອງປະທານສູນກາງສະຫະພັນແມ່ຍິງລາວ, ໂດຍການກ່າວຮັບຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໂອກາດນີ້ ທ່ານນາງ ວິໄລວອນ ຈັນທະລາຕີ ໄດ້ກ່າວສະແດງຄວາມຂອບໃຈຕໍ່ການຊ່ວຍເຫຼືອໃນຄັ້ງນີ້, ພ້ອມທັງໄດ້ແຈ້ງໃຫ້ຮູ້ເຖິງສະພາບ ແລະ ຜົນເສຍຫາຍຂອງພາຍຸໝາກເຫັບທີ່ເກີດຂຶ້ນໃນວັນທີ 22 ມີນາທີ່ຜ່ານມາ, ເຊິ່ງມີສອງເມືອງທີ່ໄດ້ຮັບຜົນກະທົບຄື ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ໃນນັ້ນ ເມືອງສີໂຄດຕະບອງແມ່ນໄດ້ຮັບຜົນກະທົບຫຼາຍກວ່າໝູ່ ຈຳນວນ 10 ບ້ານ 5,500 ກວ່າຄອບຄົວ. ຜົນເສຍຫາຍແມ່ນມີເຮືອນປະຊາຊົນ, ໂຮງຮຽນ, ຫ້ອງການ ແລະ ວັດຈຳນວນໜຶ່ງ. ພາຍຫຼັງມີສະພາບດັ່ງກ່າວ, ການນຳຂັ້ນສູງນະຄອນຫຼວງ ແລະ ເມືອງ ໄດ້ລົງໃຫ້ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ ແລະ ກໍໄດ້ມີຫຼາຍພາກສ່ວນທັງພາກລັດ, ເອກະຊົນ ໄດ້ມາມອບເງິນຂອງອຸປະໂພກບໍລິໂພກ ເພື່ອຊ່ວຍເຫຼືອປະຊາຊົນ ກໍຄືຄອບຄົວໄດ້ຮັບຜົນກະທົບ. ສຳລັບຂໍ້ຫຍຸ້ງຍາກແມ່ນບັນຫາໄຟຟ້າ, ນ້ຳປະປາ ຍັງບໍ່ສາມາດນຳໃຊ້ໄດ້ເປັນປົກກະຕິ, ອຸປະກອນເປັນຕົ້ນ ກະເບື້ອງຂາດຕະຫຼາດ ແລະ ບາງຄອບຄົວຍັງຂາດແຮງງານໃນການສ້ອມແປງເຮືອນຊານທີ່ຢູ່ອາໄສ. ຮອງເລຂາຄະນະບໍລິຫານງານພັກ, ກຳມະການຄະນະປະຈຳພັກ, ກຳມະການຄະນະບໍລິຫານງານພັກ ແລະ ຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ ພ້ອມດ້ວຍບັນດາສະມາຊິກພັກ, ພະນັກງານລັດຖະກອນທົ່ວກະຊວງເຂົ້າຮ່ວມ. ສະຫາຍ ຄຳພັນ ພົມມະທັດ ກໍໄດ້ເລົ່າຄືນມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ຊຶ່ງສະຫາຍໄດ້ຍົກໃຫ້ເຫັນເຖິງຂະບວນການປະຕິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 71 ປີ ແຫ່ງການຊີ້ນຳນຳພາຂອງພັກປະຊາຊົນໃນແຕ່ລະໄລຍະທີ່ຜ່ານມາ, ມູນເຊື້ອໃນການຕໍ່ສູ້ຕີເອົາຊະນະຈັກກະພັດຕ່າງດ້າວຜູ້ຮຸກຮານ ໄດ້ປະເຊີນໜ້າກັບພວກຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ຈັກກະພັດລ່າເມືອງຂຶ້ນແບບໃໝ່. ພັກເຮົາໄດ້ແບກຫາບເອົາພາລະກຳອັນໜັກໜ່ວງ ເພື່ອຊີ້ນຳນຳພາປວງຊົນລາວທັງຊາດ ຕໍ່ສູ້ຕ້ານການຮຸກຮານຂອງຈັກກະພັດ ແລະ ລູກແລ່ງຕີນມືປະຕິການຂາຍຊາດຢ່າງດຸເດືອດຂຽວຂາດ, ເຕັມໄປດ້ວຍຄວາມເສຍສະຫຼະ, ກ້າວໄປເຖິງການປົດປ່ອຍປະເທດຊາດຢ່າງສົມບູນໃນປີ 1975 ແລະ ໄລຍະປົກປັກຮັກສາສ້າງສາພັດທະນາປະເທດຊາດ. ການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຕະຫຼອດ 71 ປີຜ່ານມາ, ພັກປະຊາຊົນປະຕິວັດລາວໄດ້ເອົາໃຈໃສ່ ຊີ້ນຳນຳພາດ້ວຍຄວາມເດັດດ່ຽວ, ສະຫຼາດສ່ອງໃສ ແລະ ມີຄວາມເຕີບໃຫຍ່ເຂັ້ມແຂງໃນທຸກໆດ້ານເປັນກ້າວໆ. ສຳລັບປະຫວັດຄວາມເປັນມາ, ການກຳເນີດ, ບັ້ນຮົບປ້ອງກັນຕົວເມືອງທ່າແຂກ, ສະພາບ ແລະ ການກະກຽມການຕໍ່ສູ້ຂອງພວກລ່າເມືອງຂຶ້ນແບບເກົ່າຂອງໜ່ວຍພັກເມືອງທ່າແຂກ, ເຫດການ ແລະ ການຕໍ່ສູ້ຢ່າງພິລະອາດຫານຂອງທະຫານ ແລະ ປະຊາຊົນຢູ່ເມືອງທ່າແຂກ, ຍ້ອນການກະທຳທີ່ໄຮ້ມະນຸດສະທຳ ແລະ ໂຫດຮ້າຍປ່າເຖື່ອນຂອງພວກລ່າເມືອງຂຶ້ນແບບເກົ່າຜູ້ຮຸກຮານ, ວັນທີ 21 ມີນາ ຈຶ່ງກາຍເປັນວັນຄຽດແຄ້ນຂອງປະຊາຊົນລາວ. ທັງນີ້ເພື່ອສຶກສາອົບຮົມສະມາຊິກພັກ, ພະນັກງານລັດຖະກອນ, ສືບຕໍ່ເສີມຂະຫຍາຍມູນເຊື້ອຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ສ້າງຄວາມສາມັກຄີເປັນປຶກແຜ່ນ, ມີສະຕິລະວັງຕົວຕໍ່ກົນອຸບາຍທຳລາຍມ້າງເພ ອິດທິກຳລັງປໍລະປັກ, ເປັນເຈົ້າການໃນການເຂົ້າຮ່ວມການປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ, ຮັກສາ ແລະ ສ້າງສາພັດທະນາປະເທດຊາດ. ໂອ ອກາດດຽວກັນ, ທ່ານ ນັນທະພົນ ລີວັດທະນາ ຮອງຫົວໜ້າກົມຄຸ້ມຄອງພະນັກງານຄະນະຈັດຕັ້ງສູນກາງພັກ ໃຫ້ກຽດຂຶ້ນຜ່ານດຳລັດວ່າດ້ວຍການແຕ່ງຕັ້ງພະນັກງານສະບັບເລກທີ 2930313233/ນຍ ລົງວັນທີ 4 ມີນາ 2026 ນີ້ຄື ແຕ່ງຕັ້ງສະຫາຍນາງ ສີສຸດາ ໂສພາວັນດີ ເປັນຮອງລັດຖະມົນຕີກະຊວງຍຸຕິທຳ, ສະຫາຍ ນະລົງລິ ນໍລະສິງ ເປັນຫົວໜ້າກົມກົດໝາຍ, ສະຫາຍນາງ ສາຍຄິດ ວີສີສົມບັດ ເປັນຫົວໜ້າກົມຮ່ວມມືສາກົນ, ສະຫາຍ ພັນໂນລາ ທອງຈັນ ເປັນຫົວໜ້າກົມໂຄສະນາເຜີຍແຜ່ກົດໝາຍ, ສະຫາຍ ແສງເພັດ ຫຼ່ຽມພະຈັນ ເປັນຫົວໜ້າກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ ກະຊວງຍຸຕິທຳ. ໃນໂອກາດນີ້, ສະຫາຍ ຄຳພັນ ພົມມະທັດ ໄດ້ໃຫ້ກຽດຂຶ້ນມອບດຳລັດຂອງນາຍົກລັດຖະມົນຕີ ໃຫ້ ປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມດ້ວຍພະແນກການກ່ຽວຂ້ອງຂອງແຂວງ ໄດ້ເປັນກຽດຕ້ອນຮັບການເຂົ້າພົບປະຂອງທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງປະເທດຍີ່ປຸ່ນປະຈຳລາວ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງ. ໂອກາດການເຂົ້າພົບປະຄັ້ງນີ້, ທ່ານ ໂຄອິຊູມິ ຊູໂຕມຸ ກໍໄດ້ແຈ້ງຈຸດປະສົງໃນການຢ້ຽມຢາມ ແລະ ເຮັດວຽກຢູ່ແຂວງຄຳມ່ວນ ໃຫ້ປະທານຄະນະກຳມະການປົກຄອງແຂວງຄຳມ່ວນໄດ້ຮັບຮູ້, ໂດຍສະເພາະກໍເພື່ອເດີນທາງເຂົ້າຮ່ວມພິທີມອບຮັບຜົນສຳເລັດໂຄງການຂອງຂະແໜງສາທາລະນະສຸກທີ່ເມືອງໄຊບົວທອງ ໂດຍການປະກອບສ່ວນຊ່ວຍເຫຼືອຈາກຍີ່ປຸ່ນ, ເຊິ່ງຈະໄດ້ຈັດຂຶ້ນໃນວັນທີ 27 ມີນານີ້. ໂອກາດດຽວກັນ, ປະລິນຍາເອກ ສົມສະອາດ ອຸ່ນສີດາ ກໍໄດ້ກ່າວຕ້ອນຮັບດ້ວຍຄວາມອົບອຸ່ນ ມາຍັງເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງປະເທດຍີ່ປຸ່ນປະຈຳລາວ. ພ້ອມດຽວກັນຍັງໄດ້ລາຍງານສະພາບທີ່ຕັ້ງ ແລະ ຈຸດພິເສດຂອງແຂວງ ຕະຫຼອດຮອດເງື່ອນໄຂທ່າແຮງໃນການພັດທະນາເສດຖະກິດສັງຄົມ ໃຫ້ເອກອັກຄະລັດຖະທູດໄດ້ຮັບຮູ້, ທັງໄດ້ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອຂອງລັດຖະບານຍີ່ປຸ່ນ ທີ່ໄດ້ໃຫ້ການປະກອບສ່ວນຊ່ວຍເຫຼືອແຂວງຄຳມ່ວນໃນຜ່ານມາ ແລະ ຫວັງຢ່າງຍິ່ງວ່າຈະໄດ້ຮັບການສະໜັບສະໜູນຊ່ວຍເຫຼືອອີກໃນຕໍ່ໜ້າ. ທັງຖືໂອກາດນີ້ອວຍພອນໃຫ້ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງປະເທດຍີ່ປຸ່ນ ຈົ່ງປະສົບຜົນສຳເລັດໃນການຢ້ຽມຢາມ ແລະ ເຮັດ ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ມີນາ 2026 ທີ່ຫ້ອງປະຊຸມຂອງໂຮງໝໍແຂວງ, ໂດຍການເຂົ້າຮ່ວມຂອງ ດຣ ວຽງໄຊພອນ ມີລຸນສາ ຮອງຫົວໜ້າພະແນກສາທາລະນະສຸກແຂວງ, ດຣ ສົມໝາຍ ແກ້ວມະນີ ຮອງຜູ້ອຳນວຍການໂຮງໝໍແຂວງ, ທ່ານນາງ ຄຳພູວັນ ພູມສະຫວັດ ຫົວໜ້າສູນໂພຊະນາການກະຊວງສາທາລະນະສຸກ, ມີຕາງໜ້າອົງການ CRS, ຄະນະຮັບຜິດຊອບຂັ້ນສູນກາງ, ຂະແໜງການທີ່ກ່ຽວຂ້ອງ ແລະ ພະຍາບານ, ແພດໝໍທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີຄັ້ງນີ້ໄດ້ມີການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານການສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ຢູ່ໂຮງໝໍແຂວງສາລະວັນ, ໄດ້ຖືເອົາຄວາມສຳຄັນໃນການດູແລ ແລະ ສົ່ງເສີມສຸຂະພາບຂອງປະຊາຊົນ, ໂດຍສະເພາະດ້ານສຸຂະພາບແມ່ ແລະ ເດັກ. ໜຶ່ງໃນນະໂຍບາຍສຳຄັນແມ່ນການສົ່ງເສີມການລ້ຽງດູດ້ວຍນ້ຳນົມແມ່, ເຊິ່ງເປັນພື້ນຖານສຳຄັນໃນການສົ່ງເສີມສຸຂະພາບ ແລະ ພັດທະນາການຂອງເດັກນ້ອຍ, ໄດ້ສຸມໃສ່ປະຕິບັດຕາມ 10 ຂັ້ນຕອນສຳຄັນຄື ການພັດທະນານະໂຍບາຍພາຍໃນ, ຝຶກອົບຮົມໃຫ້ພະນັກງານໃຫ້ມີຄວາມຮູ້ຄວາມສາມາດ, ການໃຫ້ຄຳປຶກສາແກ່ແມ່ຍິງຖືພາ ແລະ ແມ່ຫຼັງເກີດ, ການເລີ່ມໃຫ້ນົມແມ່ໃນ 1 ຊົ່ວໂມງທຳອິດຫຼັງເກີດ, ການໃຫ້ແມ່ລູກຢູ່ຮ່ວມກັນ ແລະ ຫຼີກເວັ້ນໃນການໃຫ້ນົມຜົງໂດຍບໍ່ຈຳເປັນ. ດ້ວຍຄວາມພະຍາຍາມດັ່ງກ່າວ, ໂຮງໝໍແຂວງສາລະວັນສາມາດບັນລຸຜົນສຳເລັດທີ່ໂດດເດັ່ນ, ໂດຍອັດຕາການເລີ່ມໃຫ້ນົມແມ່ໄວ ແລະ ການໃຫ້ນົມແມ່ຢ່າງດຽວໃນ 6 ເດືອນ ມີທ່າອ່ຽງເພີ່ມຂຶ້ນ. ແມ່ຍິງມີຄວາມໝັ້ນໃຈ ແລະ ມີຄວາມຮູ້ໃນການລ້ຽງລູກດ້ວຍນ້ຳນົມແມ່ຢ່າງຖືກວິທີ. ເຊິ່ງຜົນງານເຫຼົ່ານີ້ເປັນຫຼັກຖານຢັ້ງຢືນວ່າໂຮງໝໍແຂວງສາລະວັນໄດ້ພັດທະນາໄປສູ່ການເປັນໂຮງໝໍຕົວແບບດ້ານການສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ ແລະ ສາມາດເປັນແບບຢ່າງແກ່ໂຮງໝໍອື່ນໆ ໃນການນຳໄປປະຍຸກໃຊ້ເພື່ອຍົກລະດັບສຸຂະພາບແມ່ ແລະ ເດັກໃນອະນາຄົດ. ໄລຍະຜ່ານມາ, ໂຮງໝໍແຂວງສາລະວັນກໍເຄີຍໄດ້ຮັບນາມມະຍຸດດັ່ງກ່າວໃນປີ 2021 ເປັນຄັ້ງທຳອິດ ແລະ ໃນປີ 2025 ເປັນຄັ້ງທີສອງ. ຍ້ອນຄວາມພະຍາຍາມຂອງເອົາໃຈໃສ່ຄະນະນຳ, ແພດໝໍ, ພະຍາບານ ແລະ ພະນັກງານທຸກພາກສ່ວນ ທີ່ໄດ້ຮ່ວມກັນພັດທະນາວຽກງານບໍລິການແມ່ ແລະ ເດັກໃຫ້ມີຄຸນນະພາບ, ໂດຍສະເພາະວຽກງານສົ່ງເສີມການໃຫ້ນ້ຳນົມແມ່ພາຍໃນໂຮງໝໍແຂວງ ແລະ ສືບຕໍ່ຮັກສາມູນເຊື້ອ, ຮັກສາມາດຖານ, ພັດທະນາບໍລິການແມ່ ແລະ ເດັກໃຫ້ດີຂຶ້ນ, ຂະຫຍາຍຄວາມຮູ້ໄປຫາໂຮງໝໍເມືອງ ແລະ ສຸກສາລາ ເພື່ອໃຫ້ມີການສົ່ງເສີມການລ້ຽງດູລູກດ້ວຍນ້ຳນົມແມ່ຢ່າງກວ້າງຂວາງ ແລະ ຊ່ວຍໃຫ້ເດັກນ້ອຍໃນແຂວງສາລະວັນມີການເຕີບໂຕ ແລະ ພັດທະນາທີ່ດີ. ໂອກາດນີ້, ທ່ານນາງ ຄຳພູວັນ ພູມສະຫວັດ ກໍໄດ້ມອບຂໍ້ຕົກລົງວ່າດ້ວຍການຍ້ອງຍໍໃຫ້ແກ່ໂຮງໝໍທີ່ດີເດັ່ນ ທີ່ໄດ້ຜ່ານການປະເມີນເປັນໂຮງໝໍຕົວແບບ ສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ ໃຫ້ກຽດຮັບໂດຍ ດຣ ສົມໝາຍ ແກ້ວມະນີ ຮອງຜູ້ອຳນວຍການໂຮງໝໍແຂວງສາລະວັນ ເພື່ອເປັນການຢັ້ງຢືນ ແລະ ຮັບຮອງເອົາຢ່າງເປັນທາງການ.